ຂອບໃຈ ຂອບມົກຂອບໃຈ ທາງ ທາງ ແມ່ເອີ້ນວ່າລູກ ລູກ ລູກ ລູກແຂກ ແມ່ ລູກແຂກເດີ ທີ່ຊ່ວຍ ທີ່ຊ່ວຍ ຊື້ໄມ້ ຊື້ໄມ້ ເພື່ອ ເພື່ອ ມາເຮັດເຮືອນ ເພື່ອມາເຮັດເຮືອນ ໃຫ້ແມ່ ໃຫ້ແມ່ ແມ່ຊິຂໍອວຍພອນ ແມ່ຂໍອວຍພອນເລີຍ ໃຫ້ລູກ ໃຫ້ລູກ ເອົາ ເວົ້າຕິ ໃຫ້ເພິ່ນສຸຂະພາບເຂັ້ມແຂງແຂງແຮງ ໃຫ້ສຸຂະພາບແຂງແຮງເດີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳຂໍໃຫ້ລວຍ ຂໍໃຫ້ລ່ຳໃຫ້ລວຍເດີ ຂໍໃຫ້ປະສົບຜົນສຳເລັດທາງດ້ານການງານ ຂໍໃຫ້ປະສົບຜົນສຳເລັດທາງດ້ານການງານ ການງານ ການງານການເງິນ ການງານການເງິນ ຂໍໃຫ້ລ່ຳຂໍໃຫ້ລວຍ ເຮັງໆ ປັງໆ ຂໍໃຫ້ມັນເຮັງປັງໆ ຕະຫຼອດປີຕະຫຼອດໄປ ຕະຫຼອດປີຕະຫຼອດໄປ ລູກໃຫ້ແມ່ມາເທົ່າໃດ ລູກໃຫ້ແມ່ມາເທົ່າໃດກໍລະ ກໍຂໍໃຫ້ໄດ້ຄືນຮ້ອຍເທົ່າພັນເທົ່າ ກໍຂໍໃຫ້ໄດ້ຄືນຮ້ອຍເທົ່າພັນເທົ່າ ສາທຸ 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 ເອົ້າ ພີ່ນ້ອງເອີຍ ເປີດພາບມາ ບາດນີ້ກໍເຂົ້າມາຫາທັງສອງຕາຍາຍອີກ ພີ່ນ້ອງເອີຍ ແລ້ວກໍລູກຊາຍຄົນໜຶ່ງ ພີ່ນ້ອງເອີຍ ລູກຊາຍ ກະເຂົ້າມາມື້ນີ້ກະມາແຈ້ງຂ່າວດີ ແລ້ວກະແຈ້ງອັນນັ້ນເນາະ ອີ່ຫຍັງ ໄມ້ ໂດຍ ແປ້ນ ແລ້ວກະໄມ້ເຊັນ ໄດ້ມາ ໂດຍ ຮອດເປັນທີ່ຮຽບຮ້ອຍ ພີ່ນ້ອງເອີຍ ກະ ໄປຊື້ມາ ໄປຊື້ມາ ກະລາຄາມັນກະ ມັນບໍ່ໄດ້ແນ່ນອນເນາະ ໂດຍ ຕອນທີ່ວ່າຊື້ເຮືອນນ້ອງບຸດສະບາກະແນວໜຶ່ງ ໄມ້ເຊັນ ໄມ້ເຊັນແນວໜຶ່ງ ລາຄາ ບັດໄມ້ແປ້ນອີກແນວໜຶ່ງ ລາຄາມັນຊິສະຫຼັບສັບປ່ຽນເລີຍ ແບບລາຄາມັນບໍ່ຄົງທີ່ ແມ່ນ ມັນບໍ່ຄົງທີ່ ຄືຕອນຊື້ຢູ່ເຮືອນນ້ອງບຸດສະບານີ້ແມ່ນ ໄມ້ແປ້ນນີ້ຊິເປັນແຜ່ນໜຶ່ງນີ້ 50 ພັນ ແລະ ໄມ້ເຊັນນີ້ຊິເປັນຢູ່ໂຕໜຶ່ງນີ້ 80 ແຕ່ວ່າມື້ນີ້ໄປຊື້ນີ້ ໄມ້ແປ້ນນີ້ເພິ່ນຊິຂາຍຢູ່ 70 ພັນ ແຕ່ວ່າອ້າຍບ່າວຊາຍເພິ່ນ ຫຼຸດ ຂໍຕໍ່ເພິ່ນ ຂໍນຳເພິ່ນ 65 ດີໄດ້ຢູ່ແຜ່ນໜຶ່ງ 65 ແລະ ໄມ້ເຊັນນີ້ເພິ່ນກໍວ່າເປັນ 70 ແຕ່ວ່າເອົາໄປເອົາມາ ເພາະວ່າພວກນ້ອງກໍເອົາຢູ່ຫັ້ນຫຼາຍຫັ້ນນະ ເອົາຫຼາຍແດ່ ແລ້ວກໍ ເລີຍຫຼຸດ ຂໍຫຼຸດ ເພິ່ນກໍຫຼຸດລົງມາອີກເຫຼືອ 50 ພັນ ຄາມັນ ໄມ້ເຊັນນີ້ແມ່ນໄດ້ຫຼຸດລົງມາຈາກ 80 ຈາກ 70 ນີ້ ເຫຼືອມາຢູ່ 50 ແຕ່ໄມ້ແປ້ນນີ້ຈາກ 50 ຂຶ້ນເປັນ 65 ຕອນນີ້ເຫຼືອ ສັບປ່ຽນ ເຫຼືອກໍຄືແມ່ນຊິແມ່ນແຜ່ນລຽບ ພີ່ນ້ອງເອີຍ ຕອນນີ້ກໍຍັງບໍ່ໄດ້ ເປັນແຜ່ນລຽບ ແຜ່ນລຽບກັບສັງກະສີ ສັງກະສີ ໂດຍ ພີ່ນ້ອງເອີຍ ອ່ະ ກ່ອນອື່ນກະກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ພີ່ນ້ອງ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກະກາບທັກທາຍສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ມື້ນີ້ກະມາກັບນ້ອງບຸດສະບາເຊັ່ນເກົ່າເຊັ່ນເຄີຍ ໂດຍ ພີ່ນ້ອງເອີຍ. ນ້ອງຢາກະໄປຊື້ໄມ້ແປ້ນ ໂດຍ ຢືມລົດເຂົາ ພີ່ນ້ອງເອີຍ ວ່າຢືມລົດພີ່ນ້ອງ ພີ່ນ້ອງ ຫາເພິ່ນໄປສົ່ງ ໃສ່ນ້ຳມົງນ້ຳມັນໃຫ້ເພິ່ນ ໂດຍ ກະຫາເພິ່ນເດ້ ຖ້າເຂົາມາສົ່ງກະສ່ຳກັນ ບາງທີອາດຊິແພງກວ່າເດ້ ພີ່ນ້ອງເອີຍ ເຂົາເສຍຫຼາຍນ້ຳມັນ ແຕ່ນ້ອງວ່າຖ້າເຂົາມາສົ່ງນີ້ຊິແມ່ນແຜ່ນໜຶ່ງ 80 ເພາະວ່າ ແມ່ນ ຕາມທີ່ເຄີຍເຫັນ ເຂົາມາສົ່ງເຂົາກໍຕ້ອງເອົາຄ່ານ້ຳມັນຢູ່ແລ້ວແມ່ນບໍ່? ໂດຍ ຄືຈັ່ງເຮົາໄປຊື້ເອງນີ້ ເຮົາກໍຕ້ອງໄດ້ຫາຊື້ນ້ຳມົງນ້ຳມັນ ເພິ່ນຈັ່ງໄປສົ່ງ. ບັດນີ້ ເຂົາກໍຄືກັນນະ ເຂົາເປັນຄົນຂາຍ ເຂົາກໍຕ້ອງເອົາເງິນຊື້ນ້ຳມັນເດ້ ເພື່ອທີ່ຊິມາສົ່ງເຮົາ ເຂົາກໍໄລ່ນຳເຮົາສູງ 80 ແຕ່ນີ້ໄປເອົາເອງຢູ່ໃນເຮືອນ ໄປຊື້ຢູ່ໃນເຮືອນໄດ້ແຜ່ນໜຶ່ງ 65 ພັນ ຖືວ່າໜັກຢູ່ເລີຍເນາະ ລາຄາມັນຂຶ້ນສູງ ນ້ຳມັນ ແມ່ນ ນ້ຳມັນລາຄາແພງ ມັນກໍໄປນຳນ້ຳມັນເລີຍ ນຳນ້ຳມັນ ໄມ້ກໍໄປນຳນ້ຳມັນ ໂດຍ ພີ່ນ້ອງເອີຍ. ເອົາ ໂອເຄ ພີ່ນ້ອງ ໄປ ດຽວເຂົ້າໄປຫາຕາກັບຍາຍເພິ່ນ ວ່າເພິ່ນກະພຸ້ນ ດັງໄຟກະຢູ່ທາງຫຼັງພຸ້ນ ພີ່ນ້ອງເອີຍ. ໂອເຄ ໄປ ພີ່ນ້ອງເອີຍ. ແຕ່ວ່າເຮືອນນີ້ກໍຍັງຄືເກົ່າ ພີ່ນ້ອງ ເພາະວ່າທາງບ່າວຊາຍກະວ່າຊິປູກ່ອນ ພີ່ນ້ອງເອີຍ ປູແລ້ວກະແອ້ມ ຈັກຄັນແປ້ນປູເຫຼືອກໍຊິແອ້ມ ພີ່ນ້ອງເອີຍ. ນີ້ແປ້ນກະບ່າວຊາຍໄປຊື້ມາ ມາຮອດໄປເຖິງເປັນທີ່ຮຽບຮ້ອຍ. ແປ້ນນີ້ໄດ້ແລ້ວງົບ ແຕ່ວ່າຍັງ ຜ່ນລຽບ ແຜ່ນລຽບ ສັງກະສີ ສັງກະສີ ຕອນນີ້ຂາດພີ່ນ້ອງ. ແລ້ວກະແບບໂຕເຮົາຊິຊື້ເຫຼັກຕະປູອີ່ຫຍັງຫັ້ນນະ. ໂດຍ ຂາດແມ່ນສັງກະສີ ແລ້ວກະເຫຼັກຕະປູ ແຜ່ນລຽບ ແຜ່ນລຽບນີ້ກໍບໍ່ຫຼາຍພີ່ນ້ອງ ປະມານໄລ່ລວມຊະປະມານ ເກົ້າແຜ່ນ ເກົ້າແຜ່ນພີ່ນ້ອງເອີຍ ເກົ້າແຜ່ນກະແຜ່ນ 90 ກໍບໍ່ແພງ ປະມານຢູ່ 800,000 800,000 900,000 ບໍ່ 800,000 ຫຶ 800,000 ເທົ່າໃດ 810,000 ບໍ່ ບໍ່ແມ່ນ ແມ່ນແຫຼະ 810,000 810,000. ຖ້າ 10 ແຜ່ນກໍມັນຖືກ ຖ້າ 10 ແຜ່ນກໍຖືກຢູ່ 900,000 ເດ້ ກັບ 810,000 ແມ່ນ 810,000 ກີບພີ່ນ້ອງ. ໂດຍ ຕົກເປັນເງິນບາດກໍປະມານຢູ່ 1,500 1,500 ບາດນີ້ແຫຼະ ສະມານ 1,300 ບາດ ສັງກະສີນີ້ 300,000 ເປັນເງິນບາດກໍປະມານຢູ່ 500 ບາດພີ່ນ້ອງເອີຍ ສັງກະສີ ສັງກະສີນີ້ ເພາະວ່າ 10 ແຜ່ນ ແຜ່ນປະມານ 30 ປາຍ ໂດຍ ຫຼືປະມານ 500 ບາດພີ່ນ້ອງເອີຍ ຍັງຕອນນີ້ 500 ບາດ ແລ້ວກະແຜ່ນລຽບກະລວມໆກະຍັງປະມານຢູ່ 2,000 ກະອາດຊິເສັດສົມບູນເລີຍ. ໂດຍ ເນາະ ປະມານ 2,000 ງົບເນາະ 2,000 ນີ້ແຫຼະ ເສັດເລີຍ ເພາະໄມ້ແປ້ນກັບໄມ້ເສັ້ນກະມາຄົບເປັນທີ່ຮຽບຮ້ອຍພີ່ນ້ອງເອີຍ ໄປ. ມີແຕ່ຖ້າເຄື່ອງຄົບກໍມີແຕ່ລົງມືເລີຍ. ແຕ່ວ່າມື້ອື່ນນີ້ ບາງທີມື້ນີ້ຖ້າທັນກະຊິປູເລີຍ ເພາະວ່າປູແລ້ວກະແອ້ມ ພໍດີຕາກັບຍາຍເພິ່ນກະຊິໄດ້ນອນແດ່ ຖ້າປູ ຊິທັນບໍ່ປູ? ຖ້າບໍ່ທັນ ປູນີ້ແມ່ນມື້ອື່ນ ເພື່ອທີ່ເພິ່ນຊິຂົນ ເພື່ອຊິຂົນເຄື່ອງໄວ້ເນາະ. ໂດຍ ສະວ່າມື້ອື່ນຄັນເພິ່ນຕື່ນຕອນເຊົ້າກໍໃຫ້ເພິ່ນຂົນອອກ ພໍດີເຮົາມາຕອນເຊົ້າກໍຈັ່ງໄດ້ອັນນັ້ນເລີຍຫັ້ນນະ. ອ່ະ ສະບາຍດີເດີຍາຍ ສະບາຍດີເດີຕາ. ໂອ້ ເຮັດຫຍັງ? ໂອ້ຍ ຊິແກງບ້ອນ. ຮະ? ຊິແກງບ້ອນນີ້. ໂອ້ ແກງບ້ອນ ແກງບ້ອນ. ໂອ້ ມີບໍ່ບ້ອນ? ແມ່ນ ແມ່ນບ້ອນ. ແກງໜັງໃສ່ບ້ອນ ແກງບ້ອນໃສ່ໜັງ ແກງບ້ອນໃສ່ໜັງ. ພວກຖາມເມື່ອກີ້ວ່າແຈ່ວບ້ອນ ບໍ່ແມ່ນແຈ່ວ ເພາະວ່າແຈ່ວມັນແມ່ນໃບ. ບໍ່ ເພິ່ນ ເປັນແຈ່ວ ເພິ່ນຖາມອັນນັ້ນ ເພິ່ນວ່າອີ່ຫຍັງ ແຈ່ວອີ່ຍົກບໍ່ ເພິ່ນວ່າ ເພິ່ນເຮັດ ແຈ່ວບ້ອນ ເພິ່ນມີຕົວແຈ່ວບ້ອນບໍ່? ບໍ່ແລ້ວກໍແກ້. ມື້ນີ້ກະທາງພວກລູກມາແຈ້ງຂ່າວດີ ດີ ຊິໄດ້ແປ້ນປູເຮືອນໃໝ່. ແປ້ນປູກໍມາຮອດເປັນທີ່ຮຽບຮ້ອຍ 36 ແຜ່ນໝົດໃດ ເປັນເງິນ ບໍ່ເຕັມກໍຢ່ານະ ເຕັມແຕ່ຫ້ອງນີ້ເອົານະ. ເຕັມ ເຕັມ ເຕັມເລີຍ 36 ແຜ່ນ ພໍດີເຕັມ ເຕັມໝົດເລີຍຫ້ອງນີ້. ຈຸມນັ້ນບໍ່ເວົ້າດອກ ປະ ໂດຍ ມັນກ່ອນນະ ບໍ່ເຮັດດອກ. ພວກນີ້ນີ້ໄດ້ມ້າງໄດ້ແມ່? ໄດ້ມ້າງອອກໄດ້ທາງຂ້າງ ມ້າງອອກໄດ້ທາງຂ້າງ ໄດ້ບໍ່? ໄດ້ບໍ່? ມີແຕ່ເອົາເຮືອນໃຫຍ່ ແລ້ວກໍຊິເອົາອອກໄປທາງນອກຫັ້ນ ກໍໄປທາງໜ້າຫັ້ນ ບ່ອນນ້ອງເປິງ ບ່ອນນັ່ງ 10 ແຜ່ນອອກໄປ. ແມ່ນແລ້ວ ສັງກະສີ 10 ແຜ່ນອອກໄປ. ໄດ້ ໂອເຄ ແຕ່ລໍຖ້າເບິ່ງອີກເນາະ ກໍແມ່ນໂອເຄເນາະ. ມື້ລູກກໍມາແຈ້ງນີ້ແຫຼະ ຊື້ໄມ້ ແລ້ວກະເພາະວ່າມີເງິນທາງຜູ້ໃຫຍ່ເດ້ ເພິ່ນຊື້ ເພິ່ນຝາກໃຫ້ມາຊື້ໄມ້ໄດ້ນີ້. ຜູ້ໃຫຍ່ ຢູ່ ບໍ່ແມ່ນເງິນພວກລູກໄດ້ ອັນນັ້ນອ້າຍຮັກຂອງບ່າວຊາຍ. ໂອ້ ອ້າຍຮັກແທ້ໆເລີຍ ແບບວ່າອ້າຍຮັກ. ອ້າຍຮັກເພິ່ນຢູ່ສະຫະລັດ ຢູ່ສະຫະລັດອາເມລິກາ. ໂອ້ ເພິ່ນຢູ່ ຢູ່ພຸ້ນບໍ່? ແມ່ນ ຊື່ເພິ່ນນັ້ນຊື່ອ້າຍແຂກ. ໂອ້ ເພິ່ນຝາກມາຊື້ໄມ້ແປ້ນໄມ້ເສັ້ນນີ້. ເພິ່ນວ່າອີ່ຕົນສົງສານຕາກັບຍາຍ ບໍ່ມີ ອີ່ຕົນແຫຼະ ແບບບ່ອນນອນອີ່ຫຍັງຫັ້ນນະ ແບບເຮືອນຊານບ້ານຊ່ອງກະເປັນຮູຈ່ອງປ່ອງແຈ້ງແປ້ງ ເພິ່ນວ່າ ຄິດອີ່ຕົນສົງສານ. ເພິ່ນກໍບໍ່ມີ ເພິ່ນເອງນີ້ກໍ ບໍ່ມີຄືກັນ ແຕ່ວ່າເພິ່ນຢາກຊ່ວຍຫັ້ນນະ. ແມ່ນແຫຼະ ເພາະເພິ່ນອີ່ຕົນ ຮູ້ສຶກດີໃຈບໍ່? ດີໃຈບໍ່? ດີໃຈຢູ່ດອກ ດີໃຈສຸດໆໄປເລີຍ. ດີໃຈສຸດໆໄປເລີຍແຫຼະ. ດີໃຈ ຊິໄດ້ ແປ້ນປູໃໝ່ແລ້ວເນາະແມ່ເນາະ. ຄວາມຮູ້ສຶກດີໃຈ ບາງຄົນກໍຮູ້ສຶກແບບວ່ານ້ຳຕາໄຫຼ. ປຶ້ມເດ້ ປຶ້ມ. ແຕ່ວ່າຍາຍນີ້ເພິ່ນແບບ ສຳລັບກະເຖົ້າ ພີ່ນ້ອງເອີຍ ກະຄວາມແບບດີໃຈນີ້ມັນກະຫຼາຍແລ້ວ. ດີໃຈ ແຕ່ວ່າ ດີໃຈໝົດ ເພິ່ນມາຊ່ວຍ ມາຊ່ວຍວ່າກໍດີໃຈໝົດສ່ຳນັ້ນແຫຼະ. ໂດຍ ຍາຍອັນນີ້ກໍດີ. ແມ່ເຄີຍຄິດບໍ່ວ່າຊິມີມື້ນີ້ ທີ່ຊິມີຜູ້ໃຫຍ່? ບໍ່ເຄີຍແຫຼະ ບໍ່ເຄີຍຄິດ ບໍ່ຊົງແຫຼະ ບໍ່ຊົງຄິດ ບໍ່ເຄີຍຄິດແຫຼະ. ໂອ້ ບໍ່ຄິດເນາະ ບໍ່ຄິດເນາະວ່າຊິມີຜູ້ໃຫຍ່ໃຈບຸນເພິ່ນມາຊ່ວຍແບບນີ້. ແມ່ນ ບໍ່ເຄີຍຄິດດີແຫຼະແນວນີ້. ໂດຍ ຄືເຫັນ ຖ້າສະເພາະຕາກັບຍາຍນີ້ ຫານີ້ກັບລູກຄົນສາມ ຄົນໜຶ່ງນີ້ໄດ້ບໍ່ ຄະວ່ານີ້ຕົວເອງ? ບໍ່ໄດ້ດອກ ບໍ່ໄດ້ ເພາະວ່າລາຄາກໍສູງໄດ້ແໝ. ບໍ່ໄດ້. ຮູ້ຢູ່ບໍ່ລາຄານີ້? ບໍ່ຮູ້ຢູ່ດອກ ບໍ່ຮູ້ແຫຼະ. ບໍ່ຮູ້ ບໍ່ຮູ້. ລາຄານີ້ດຽວນີ້ນີ້ ໄມ້ແປ້ນນີ້ແຜ່ນໜຶ່ງນີ້ 70 70 ພັນ ແຜ່ນດຽວຫັ້ນ. ໂດຍ ແຜ່ນດຽວ ສະເພາະແຜ່ນໜຶ່ງ. ໂອ້ຍ ຕາຍແລ້ວທ່ານເອີຍ ຕາຍ ຕາຍ ທ່ານບໍ່ຄ່ອຍ ບໍ່ໄດ້ກິນ. ເອີຍ ບໍ່ ຕາກັບຍາຍມັນບໍ່ໄດ້ປູໄດ້ເນາະ ຖ້າບໍ່ມີເນາະ. ໂອ້ຍ ຖ້າບໍ່ມີກໍແມ່ນບໍ່ໄດ້ປູແລ້ວ ບໍ່ໄດ້ປູແລ້ວ ບໍ່ປູແລ້ວລູກຫຼານເອີຍ. ມື້ນີ້ ມື້ນີ້ນີ້ເປັນແບບບຸນຂອງແມ່ແລ້ວນະ ບຸນຂອງແມ່ເຮັດມາແຕ່ກ່ອນ ຈັ່ງມາຮອດມື້ນີ້ທີ່ມີຜູ້ໃຫຍ່ໃຈບຸນເພິ່ນເບິ່ງເຫັນແມ່ຫັ້ນນະ ເບິ່ງເຫັນຄວາມທຸກຍາກຂອງແມ່ ເພິ່ນກໍເລີຍອີ່ຕົນສົງສານ ແລ້ວກໍຊື້ໄມ້ມາເຮັດເຮືອນໃຫ້ແມ່ ມາປູສ້ອມແປງໃຫ້ແມ່ຫັ້ນ. ແມ່ນແຫຼະ ບຸນຂອງແມ່ມາແລ້ວເດີມື້ນີ້ນີ້ ບຸນເກົ່າຂອງແມ່ຫັ້ນມາແລ້ວ. ນີ້ແຫຼະ ກໍຄືວ່າຫັ້ນແຫຼະ ຖ້າເພິ່ນແບບ ບໍ່ເປັນວ່າ ໂອ້ຍ ປຶ້ມອີກ ແບບດີໃຈແທນຕາກັບຍາຍເພິ່ນເນາະ ກໍບໍ່ຄິດວ່າຊິມີຜູ້ໃຫຍ່ໃຈບຸນເພິ່ນມອງເຫັນຄວາມທຸກຍາກຂອງເພິ່ນ. ແມ່ນແຫຼະລູກເອີຍ. ລວມໆກໍພໍດີ 2,640,000. ໂອ້ 2 ລ້ານອີກ. ໂດຍ 2,640,000. ຕາຍແລ້ວ ຫາເງິນບໍ່ໄດ້ 2 ລ້ານກໍດີ ລ້ານໜຶ່ງຍັງບໍ່ໄດ້ເລີຍລູກເອີຍ. ໂອ້ ຍອມໄດ້. ໂດຍ ລ້ານໜຶ່ງ ແລງແທ້ກໍ ຄັນວ່າໄດ້ອັນລຳແສນສອງແສນວ່າໄດ້ ແລ້ວຄັນຫາເດັກນ້ອຍ. ຖ້າສົມມຸດວ່າຕາ ຫຼືວ່າຍາຍຫານີ້ ກະວ່າຈັກເດືອນຊິໄດ້ໄມ້? ໂອ້ຍ ເຂົາບໍ່ ຍັງບໍ່ໄດ້ໂລດ ບໍ່ໄດ້ ແພງ ແພງກໍແພງ ຍັງບໍ່ໄດ້. ນີ້ ໄມ້ເຊັນກໍຫົກໂຕ ແປ້ນກໍ 36 ພຸ້ນເດ້. ແປ້ນ 36 ແຜ່ນ. ບໍ່ແມ່ນວ່າ 10 ແຜ່ນ 20 ແຜ່ນ ເອີ ແມ່ນວ່າ 10 ຫຼືວ່າບໍ່ແມ່ນວ່າສອງສາມແຜ່ນນະ ຄວາມໝາຍ. 30 36 ແຜ່ນ. ເນາະ ກໍຕາຍແລ້ວ ເຂົາບໍ່ໄດ້ ເຂົາບໍ່ປູແລ້ວ ເຂົາບໍ່ໄດ້ກໍດີ. ຢູ່ແບບນີ້ເລີຍແລ້ວເນາະ. ຢູ່ແບບນີ້ເລີຍ ຄັນວ່າຜັງຫັກກໍໄປຊອກໄມ້ໄຜ່ອີກ ມາທັບຜາກຊ້ອນ. ໂດຍ ແຕ່ວ່າຖ້າໃຊ້ໄມ້ແປ້ນນີ້ຈົບເລີຍ. ໃຊ້ໄມ້ແປ້ນນີ້ແມ່ນຈົບ ບໍ່ມີຫັກ. ອັນນີ້ຫັ້ນມັນມອດອີກ ລົງມາແລ້ວມັນເຫິງກໍມັນຢາກພອຍ. ໂດຍ ມັນຖືກກັບແດດ ເພາະວ່າໄມ້ສັງໄພນີ້ເນາະ. ໄມ້ສັງໄພມັນກໍແບບນີ້ແຫຼະ. ບາງທີນີ້ກໍໄດ້ປີແລ້ວ ແຕ່ວ່າ ແຕ່ວ່າການຕະລະແກມບໍ່ຊື່ບໍ່ເຊີແລ້ວນີ້. ຂຸດໆ ງຽວໆ ຢູ່ ຢ່າແລ້ວ ເຂົາວ່າພໍແລ້ວ ໝູ່ບໍ່ເຫັນເຮົາສ່ຳໃດສ່ຳໜຶ່ງ. ໂດຍ ໄປທາງນີ້ທາງນັ້ນ ເພາະວ່າເຮົານອນໝູ່ບໍ່ເຫັນກໍເອົາເນາະ. ເອີ ໂດຍ ສ່ຳນັ້ນແຫຼະລູກຫຼານເອີຍ ລູກເຕົ້າ. ເຮົາໂອ້ແຫຼະ ເຮັດແນວໃດ? ເວົ້າອຳອາຍຊັ້ນ ເຂົາຊິກິນທຸກມື້ກໍທັງຍາກ ກໍໄປຫາແປ້ນເຂົາ ເຂົາວ່າບໍ່ນອນໄດ້ ບໍ່ຢູ່ແລ້ວ. ນີ້ກໍມີຜູ້ໃຫຍ່ເພິ່ນມາຊ່ອຍ ຍື່ນມື ຍື່ນມືເຂົ້າມາ. ກໍຂອບຈິດຂອບໃຈເພິ່ນອີກ. ເພິ່ນກໍພຸ້ນບໍ່ມີດອກ ເພິ່ນກໍຫາຄືກັນ. ຫາ ເພິ່ນກໍບອກວ່າເພິ່ນຫາເຊົ້າກິນຄ່ຳ. ຂ້ອຍຕາກັບຍາຍນີ້ຊິໄປຫາມາກໍຍາກ ຊິເວົ້າເລື່ອງຫາໄດ້ຢູ່ ແຕ່ວ່າມັນກໍອາດຊິດົນນະ. ມັນດົນກໍແມ່ນບໍ່ໃສ່ ຂະໜາດນ້ອງກໍຍັງຫາບໍ່ໄດ້. ຂະໜາດວ່າຍັງມີເຫື່ອແຮງໄດ໋ນີ້ ຍັງຫາຊິໄດ້ ກວ່າຊິໄດ້ສ່ຳນີ້ ກະໃສ່ວ່າປີໜຶ່ງນີ້ຊິໄດ້ບໍ່? ເພາະວ່າແຕ່ລະມື້ເຮົາຕ້ອງໃຊ້ຈ່າຍເດ້ເນາະແມ່ເນາະ. ແມ່ນ. ຕ້ອງໃຊ້ຈ່າຍຊື້ເຂົ້າຊື້ນ້ຳຊື້ເກືອຊື້ແປ້ງນົວ. ແມ່ນ. ຕ້ອງຊື້ຫັ້ນຊື້ນີ້ໄອ້ໃດ. ເອີ ກໍໝົດ ຫຼັກແສນ ຫຼັກແສນສອງແສນ. ໂດຍ ບໍ່ໝົດດອກ. ເຮົາຫາມາດຳແສນສອງແສນ ເຮົາໃຊ້ ອັນນຳອັນແຫຼະ ດຳແສນສອງແສນ. ກວ່າຊິໄດ້ແບບນີ້ກໍແມ່ນ ໄດ້ດ້ານແປ້ນໜຶ່ງຊະ. ໂດຍ ນີ້ກໍ ເພື່ອຊິໄດ້ບໍ່ແມ່ນງ່າຍໆ. ອັນນີ້ກໍຍັງລໍເດີ ມີແຕ່ວ່າປູກ່ອນ. ປູກ່ອນເພື່ອທີ່ ເພາະວ່າ ມື້ອື່ນນີ້ໃຫ້ແມ່ເກັບເຄື່ອງເດີ ມື້ອື່ນ ເກັບເຄື່ອງລົງ ຈາກປູແລ້ວປຶບກໍເອົາເຄື່ອງຂຶ້ນເລີຍ. ໂດຍ ແນວນັ້ນນະ ມັນຈັ່ງສະບາຍທາງແມ່ເອງຊິນອນຫັ້ນນະ. ໂຕນີ້ນີ້ມັນສາຫັດແຮງເລີຍ ກະພາກນີ້ມັນບໍ່ໄດ້ເລີຍ. ເບິ່ງຊິ ມັນຈັກດອກແລ້ວທາງປາຍ. ໂດຍ ຫັ້ນແຫຼະ ມີແຕ່ ຫຼືວ່າບັດມື້ແລງ ມື້ແລງ ຫຼືວ່າບໍ່ ມື້ແລງກໍຈັກໜ້ອຍນີ້ໃຫ້ແມ່ ໂຕໃດພໍຂົນອອກ ພໍມັນຊິໄດ້ອັນນັ້ນງ່າຍໆ ມື້ອື່ນບໍ່ກິນເວລາກໍຂົນໄປໄວ້ເບື້ອງນັ້ນກ່ອນ. ເຄື່ອງແມ່ນໃສ່ກະເປົາ ກະເປົາ ກະເປົາອີ່ຫຍັງກໍ ກະສອບ ນີ້ກະສອບກໍໃສ່ເອົາໄວ້ກ່ອນຫັ້ນນະ ແລ້ວຈຶ່ງແບບປູແລ້ວຈຶ່ງເອົາຂຶ້ນ ປູແລ້ວຈຶ່ງເອົາຂຶ້ນມາຢູ່ເທິງເຮືອນ. ເພາະວ່າປູກໍມັນກໍບໍ່ໄດ້ໃຊ້ເວລາດົນ ມີແຕ່ວ່າຕັດ ຕັດ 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 ແທກ ຕັດ ໂດຍ ຕອກຕົວນັ້ນ ແລ້ວກໍ ບໍ່ກົບກໍໄດ້ ໄມ້ມັນກໍງາມແດ່ ບໍ່ກົບກໍໄດ້ ໄມ້ມັນງາມແລ້ວ. ໂອ້ ມັນເຊາະມັນໃສແລ້ວແຫຼະ. ໂດຍ ຖືວ່າງາມແລ້ວ ໄມ້ແປ້ນຊ່ຳນີ້ງາມແລ້ວ. ລູກ ຄືວ່າຊິເອົາແລ້ວກໍເອີ້ນ ຄືທີ່ວ່າເອີ້ນຂ້ອຍເລີຍກໍໄດ້ ຜູ້ຊື້ ເອີ້ນແບບລູກແບບຫຼານ ແຕ່ຂ້ອຍຫັ້ນເອີ້ນອ້າຍ. ເອີ ແມ່ນແຫຼະ ອັນນີ້ ແຕ່ວ່າຍາຍຢາກເອີ້ນລູກກໍໄດ້ ເອີ້ນແບບລູກຮັກກໍໄດ້ ເອີ້ນລູກ ເພື່ອໃຫ້ໄດ້ບຸນນຳກັນນະ. ເພິ່ນອີ່ຕົນສົງສານຍາຍ ບຸນມາຮອດແລ້ວເດີຍາຍເດີ. ໂດ ບຸນເກົ່າທີ່ເຈົ້າເຮັດແຕ່ຊາດກ່ອນວ່າຊີ້ ແມ່ນແລ້ວ ມາຮອດມື້ນີ້ ແຕ່ວ່າ ໂດຍ ໂດຍ ມີບຸນຕໍ່ກັນ ຈຶ່ງໄດ້ ໂດຍ ຈຶ່ງໄດ້ຮ່ວມ ຈຶ່ງໄດ້ເຫັນ ໄດ້ຮ່ວມ ໄດ້ຊ່ວຍຫັ້ນນະ. ໂດຍ ເພິ່ນ ສະຫຼຸບແລ້ວກໍຈຶ່ງໄດ້ເຫັນກັນ ໄດ້ມີບຸນຕໍ່ກັນ ພວກລູກກໍເປັນສະພານບຸນ ໄດ້ແຕ່ຊ່ວຍເປັນເຫື່ອແຮງ ບໍ່ມີເງິນຄຳຊິຊ່ວຍ ມີແຕ່ບ່າວຊາຍນີ້ຊິຊ່ວຍຕອກຕະປູ ແບບຕັດຫຍັງຫັ້ນນະ ແອ້ມຫຍັງ ເພາະວ່າຊິເຮັດເລີຍ ເຮັດແລ້ວກະໃຫ້ມັນ ເພາະວ່າໃຊ້ເວລາດົນໄດ໋ເຮັດໄດ໋ ແມ່ນແຫຼະ ຢ່າຄິດວ່າຊິເຮັດແບບວ່າ ຍາຍນີ້ຕ້ອງວ່າ ຕ້ອງຢ່າຄິດວ່າເຮັດວ່າມື້ໜຶ່ງສອງມື້ແລ້ວ ເພາະວ່າມັນຕ້ອງໃຊ້ເວລາ ຕ້ອງໃຊ້ເວລາ ບາງມື້ກະມາຊ່ວຍ ບາງມື້ກະບໍ່ໄດ້ມາ ເພາະວ່າເວລາຂອງເຮົາມັນກະບໍ່ຕົງຫັ້ນນະ ຢ້ານແບບມື້ໜຶ່ງ ມື້ໜຶ່ງມີແນວນັ້ນແນວນີ້ເນາະ ບາງທີນ້ອງມຸດສະບາຄາ ແນວນັ້ນນະ ບາງທີ ແນວນັ້ນແຫຼະ ກໍຄືມີແຕ່ໃຫ້ແມ່ນີ້ໃຈເຢັນເນາະ ເຮັດເຮືອນນີ້ແບບໃຈເຢັນ ຄ່ອຍ ແບບຄືທີ່ວ່າເຮົາ ຄ່ອຍເປັນຄ່ອຍໄປ ແບບຄືທີ່ວ່າເຮົາເຮັດເຮືອນໃໝ່ໆຫັ້ນແຫຼະ ໂດຍ ສະຫຼຸບແລ້ວກໍສ້າງເຮືອນໃໝ່ໄດ້ ໂຕນີ້ ກໍເຮືອນໃໝ່ນະ ແບບນ້ອງເລີຍແຫຼະ ແຕ່ນ້ອງນີ້ຍັງບໍ່ໄດ້ປູ ມີແຕ່ແອ້ມກັບປ່ຽນສັງກະສີ ແຕ່ວ່າເພິ່ນບໍ່ໄດ້ປ່ຽນສັງກະສີ ເພິ່ນມັນຊິໄດ້ ເພາະວ່າສັງກະສີບໍ່ໄດ້ຮົ່ວນະ ໂດຍ ແຕ່ຢູ່ເຮືອນຂອງລູກນີ້ ສັງກະສີຮົ່ວ ນອນບໍ່ໄດ້ ດຽວນີ້ຫັ້ນບໍ່ ດຽວນີ້ປ່ຽນໃໝ່ແລ້ວ ຜູ້ໃຫຍ່ໃຈບຸນເພິ່ນຊ່ວຍ ໂອ້ ນີ້ແຫຼະ ບໍ່ມີແຂ້ວຫັ້ນ ແກງໜັງ ເພິ່ນຊິແກງໜັງໃສ່ບໍ່ ມັນຊິເປື່ອຍຢູ່ບໍ່ ຄັນມັນໂພງ ໃສ່ໝາກຫຸ່ງ ບໍ່ມີແຕ່ໝາກຫຸ່ງ ອັນແລ້ວບໍ່ດອນມາຖາມ ມີບໍ່ໝາກຫຸ່ງປ້າ ບໍ່ມີ ເຂົາວ່າ ໃສ່ໝາກຫຸ່ງໄດ້ຢູ່ ໂອ້ ເຂົາບໍ່ມີ ເບິ່ງຈ້ອງເພິ່ນ ເຈາະ ເຈາະ ມີຢູ່ບໍ່ຖ້ວຍບ່ວງ ຖ້ວຍບ່ວງມີບໍ່ ມີນັ້ນແຫຼະ ຖ້ວຍບ່ວງເກົ່າ ໝໍ້ນີ້ກໍເບິ່ງຕິ ໂອ້ ໂອ້ ກໍຜັດແລ້ວໄດ້ກັນນະ ຕົ້ມລະເທື່ອດຳອີກ ມີອັນດຽວນີ້ ໝໍ້ໆນີ້ ອັນດຽວນີ້ແຫຼະ ກໍຜັດແລ້ວຫວ່າງແລ້ວນີ້ ຈັ່ງ ອັນໝໍ້ ໝໍ້ແຕ່ງກິນນີ້ມີອັນດຽວ ແມ່ນແຫຼະ ອັນດຽວອັນນີ້ ກັບອັນນີ້ ອໍ ສອງອັນ ໝໍ້ນ້ອຍຕົວນີ້ບໍ່ມີ ມີແຕ່ອັນດຽວແຫຼະ ຕົວໃຫຍ່ ຜ້າກໍໄປໃສ່ຜ້ານີ້ ໃສ່ຜ້າອັດ ຢູ່ເທິງ ເຂົາບໍ່ໄດ້ເອົາ ຄືບໍ່ໃສ່ຜ້າ ເຂົາຢ້ານມັນໂປ້ໂປດໝົດ ມື້ນັ້ນ ມັນຊິເປື່ອຍຢູ່ບໍ່ ເບິ່ງໝໍ້ກະດຳໝົດ ມີບໍ່ສະຫຼອກສະໄຫຼ ໂອ້ຍ ລ້າງຖ້ວຍ ມີແລ້ວ ຫາກບໍ່ທັນ ເຂົາຜັດ ແຕ່ເຂົາຜັດຊື່ໆ ຜັດນີ້ໃສ່ບໍ່ສະໄຫຼ ບໍ່ໄດ້ໃສ່ ຈັກໜ້ອຍມັນບໍ່ສະອາດ ເຈັບຖອກເຈັບທ້ອງ ໂອ້ຍ ພີ່ນ້ອງ ເຂົາທ້ອງຊື່ໆ ມັນບໍ່ ມັນ ເຂົາຕົ້ມຄືນນີ້ອີກ ດຳອີກ ມີບໍ່ພິກເກືອແປ້ງນົວນີ້ ໝົດແລ້ວເດ້ ໝົດແລ້ວ ໝົດແລ້ວ ຍັງແຕ່ບັກແປ້ງນົວ ເກືອ ໝາກພິກໝົດ ເກືອໝົດແລ້ວ ເກືອຍັງ ເກືອຍັງ ຍັງສອງຖົງ ແປ້ງນົວໝົດ ແປ້ງນົວໄດ້ໝົດບໍ່ ແປ້ງນົວຄືຍັງຖົງໜຶ່ງບໍ່ ແປ້ງນົວຍັງຖົງໜຶ່ງ ໝາກພິກເດ້ ໝາກພິກເດ້ ໝາກພິກນັ້ນແຫຼະ ໝາກພິກ ແກງເທື່ອດຽວເລີຍໝົດ ໝາກພິກນີ້ໝົດ ໝົດແລ້ວ ມັນຈະໃຫ້ ສັນໄລລ້າງຖ້ວຍນີ້ກໍບໍ່ມີ ມີ ຫາກບໍ່ໄດ້ຜັດນີ້ ມີບໍ່ສັນໄລຫັ້ນ ນີ້ແຫຼະ ເພິ່ນນັ້ນຊ່ວຍຫວ່າງແລ້ວເດ້ ໂອ້ ໂອ້ ສະແດງວ່າມີ ແນວຜັດນີ້ໄດ້ມີບໍ່ ແນວຖູນີ້ມີບໍ່ ພອຍທອງ ແບບພອຍທອງ ນະ ຂ້ອຍໃຊ້ນະ ອໍ ມີແຕ່ພອຍທອງ ແມ່ນ ອັນທີ່ຖູອັນນັ້ນຫັ້ນບໍ່ມີ ບໍ່ ຈັ່ງ ຈ້ອງນີ້ມີອັນດຽວບໍ່ ຈ້ອງ ອັນດຽວນີ້ແຫຼະ ອັນນີ້ກໍຈ້ອງມັນຫັກ ແລ້ວເຂົາເຈາະໃໝ່ນີ້ ເຈາະເຫຼັກມັນຫັກ ແລ້ວກໍ ຈ້ອງແຕ່ງ ໃໝ່ເລີຍ ເພິ່ນເຮັດຈ້ອງແຕ່ງ ຂອງມັນບໍ່ເປັນແຕ່ຊິຈັບ ຊີ້ແຫຼະເນາະ ມັນມີອັນດຽວກໍຕ້ອງເຈາະໃສ່ຫັ້ນແຫຼະ ເພື່ອທີ່ຊິໄດ້ໃຊ້ ມັນບໍ່ເປັນຊິຫາເລີຍ ເຂົາວ່າແປ້ງຕົວນີ້ແຫຼະ ເຂົາວ່າ ເອົາ ສູ້ຕໍ່ໄປ ຈັກໜ້ອຍ ສູ້ຕໍ່ໄປ ຊື້ໝາກພິກມາໃຫ້ ບໍ່ມີ ຈັກໜ້ອຍຕ້ອງມີໝາກພິກ ຈັກໜ້ອຍຊື້ໝາກພິກມາໃຫ້ ໃຫ້ຈັ່ງນັ້ນເອົາ ມີແຕ່ວ່າມື້ອື່ນ ວັນນີ້ມັນກະຢ້ານບໍ່ທັນຊິປູຫັ້ນນະ ຄືເວົ້າເດີ ຄັນເກັບເຄື່ອງປຶບນີ້ ເພື່ອເກັບນີ້ມັນຄ່ຳນະ ຄືເວົ້າເດີ ເຄື່ອງມັນເກັບອອກຖ້າແຕ່ມື້ນີ້ເດີ ເກັບອັນທີ່ວ່າໂຕຊິນອນບໍ່ເກັບເດ້ ໂຕຊິນອນບໍ່ຟ້າວເກັບ ເກັບອອກຫັ້ນນະ ໂຕມັນສະຢູ່ນີ້ເກັບອອກ ເພາະວ່າຊິປູມື້ອື່ນ ບ່າວຊາຍຊິຊື້ຕະປູມາ ໂດຍ ປູແລ້ວກະແອ້ມກ່ອນ ແຕ່ວ່າແຜ່ນລຽບນີ້ຍັງບໍ່ທັນ ປູກັບສັງກະສີຍັງຕອນນີ້ ແຜ່ນລຽບກັບສັງກະສີເດີ ໂດຍ ແມ່ນ ບໍ່ໄດ້ມາ ພວກລູກບໍ່ໄດ້ ແລະ ເອົານ້ອງກ່ອນເດີ ແລະນ້ອງກໍຂໍຂອບມຸກຂອບໃຈທາງອ້າຍແຂກ ແລ້ວກໍເບິ່ງເດີແມ່ເວົ້າເດີ ຂອບມົກຂອບໃຈ ຂອບມົກຂອບໃຈ ທາງ ທາງ ແມ່ເອີ້ນວ່າລູກ ລູກ ລູກ ລູກແຂກ ແມ່ ລູກແຂກເດີ ທີ່ຊ່ວຍ ທີ່ຊ່ວຍ ຊື້ໄມ້ ຊື້ໄມ້ ເພື່ອ ເພື່ອ ມາເຮັດເຮືອນ ເພື່ອມາເຮັດເຮືອນ ໃຫ້ແມ່ ໃຫ້ແມ່ ແມ່ຊິຂໍອວຍພອນ ແມ່ຂໍອວຍພອນເລີຍ ໃຫ້ລູກ ໃຫ້ລູກ ເອົາ ເວົ້າຕິ ໃຫ້ເພິ່ນສຸຂະພາບເຂັ້ມແຂງແຂງແຮງ ໃຫ້ ສຸຂະພາບແຂງແຂງແຮງເດີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳຂໍໃຫ້ລວຍ ຂໍໃຫ້ລ່ຳໃຫ້ລວຍເດີ ຂໍໃຫ້ປະສົບຜົນສຳເລັດທາງດ້ານການງານ ຂໍໃຫ້ປະສົບສຳເລັດກັບບ້ານການງານ ການງານ ການງານການເງິນ ການງານການເງິນ ຂໍໃຫ້ລ່ຳຂໍໃຫ້ລວຍ ເຮັງໆ ປັງໆ ຂໍໃຫ້ມັນເຮັງປັງໆ ຕະຫຼອດປີຕະຫຼອດໄປ ຕະຫຼອດປີຕະຫຼອດໄປ ລູກໃຫ້ແມ່ມາເທົ່າໃດ ລູກໃຫ້ແມ່ມາເທົ່າໃດກໍລະ ກໍຂໍໃຫ້ໄດ້ຄືນຮ້ອຍເທົ່າພັນເທົ່າ ຂໍໃຫ້ໄດ້ຄືນຮ້ອຍເທົ່າພັນເທົ່າ ສາທຸ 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 ພີ່ນ້ອງເອີຍ ກະ ໃຫ້ມັນເຄັດມັນຢ້ຳເດີ ຄຳຂອບໃຈ ໃຫ້ເພິ່ນລ່ຳໆລວຍໆ ເພິ່ນຊ່ວຍເຮົາມາເທົ່າໃດກໍໃຫ້ເພິ່ນໄດ້ຄືນຮ້ອຍເທົ່າພັນເທົ່າ ແມ່ນແລ້ວ ແນວນັ້ນແຫຼະ ໃຫ້ເພິ່ນໄດ້ ອາຍຸໝັ້ນຂວັນຍືນ ແມ່ກໍຄືກັນແຫຼະ ໄດ້ເຮືອນໃໝ່ແລ້ວກໍອາຍຸໝັ້ນຂວັນຍືນ ບໍ່ເຈັບບໍ່ໄຂ້ ສຸຂະພາບເຂັ້ມແຂງແຂງແຮງ ລາວຄືໂຕຄືລາວນັ້ນແຫຼະ ໂດຍ ລາວກໍໃຫ້ສຸຂະພາບເຂັ້ມແຂງແຂງແຮງ ຂໍໃຫ້ລ່ຳຂໍໃຫ້ລວຍ ເຮັງໆປັງໆຕະຫຼອດປີຕະຫຼອດໄປ ເພິ່ນກໍຄືກັນສ່ຳນັ້ນແຫຼະ ໃຫ້ເພິ່ນໄດ້ເພິ່ນມີອີກແຫຼະ ໂດຍ ເພິ່ນໄດ້ເພິ່ນມີ ເອົາ ເຮັດແນວກິນຕໍ່ບັດນີ້ ຂໍໃໝ່ ພີ່ນ້ອງເອີຍ ກະໄດ້ໃຫ້ທາງຍາຍຂອບຄຸນ ຫຼືວ່າຂອບອົກຂອບໃຈທາງອ້າຍແຂກ ພີ່ນ້ອງເອີຍ ກະຕອນນີ້ກະຊິລໍທາງ ແຕ່ວ່າມື້ອື່ນນີ້ບ່າວໄຊກະຊິແອ້ມ ຊິປູເລີຍພີ່ນ້ອງ ປູອັນທີ່ນີ້ ປູເລີຍ ແລ້ວກະຖ້າທັນກະຊິແອ້ມຂຶ້ນອີກຈັກປະມານແຜ່ນໜຶ່ງ ຫຼືສອງແຜ່ນ ພີ່ນ້ອງເອີຍ ໂດຍ ແອ້ມໄມ້ແປ້ນ ຊິບໍ່ແລ້ວບໍ່ ສ່ຳອັນນັ້ນປູຊື່ໆ ຖ້າເພິ່ນມ້າງຖ້າ ແມ່ນ ເພາະວ່າຕອນນີ້ກະມັນກະ 1 ໂມງ 2 ໂມງ ຄັນຊິມ້າງກະ ບໍ່ທັນ ເພິ່ນຊິນອນມື້ແລງອີກຕິ ພີ່ນ້ອງເອີຍ ນັ້ນແຫຼະ ມີແຕ່ມື້ອື່ນ ພີ່ນ້ອງເອີຍ ກະຕອນນີ້ກະຍັງເຫຼືອຖ້າແຕ່ ຖ້າແອ້ມແລ້ວ ແລ້ວປູແລ້ວນີ້ ກະເຫຼືອຖ້າງົບສັງກະສີ ພີ່ນ້ອງເອີຍ ກັບແຜ່ນລຽບ ພີ່ນ້ອງເນາະ. ອ້າວ ພີ່ນ້ອງເອີຍ ທາງບ່າວໄຊກັບນ້ອງບຸດສະບາກະຊິໄດ້ຈົບຄລິບພຽງເທົ່ານີ້ກ່ອນເດີ ພີ່ນ້ອງເດີ. ຖ້າກະຂອບອົກຂອບໃຈທາງອ້າຍ ພີ່ນ້ອງເອີຍ ອ້າຍຮັກຂອງບ່າວໄຊ ອ້າຍແຂກ ພີ່ນ້ອງເອີຍ ກະຂອບອົກຂອບໃຈ ເພິ່ນຢູ່ສະຫະລັດອາເມລິກາ ພີ່ນ້ອງເອີຍ. ທາງບ່າວໄຊກະຂອບອົກຂອບໃຈເດີ ທີ່ຝາກເງິນມາໃຫ້ບ່າວໄຊເປັນສະພານບຸນໃຫ້ ແລ້ວກະຊື້ໄມ້ທັງໃຫ້ທັງສອງຕາຍາຍ ພີ່ນ້ອງເອີຍ. ກະຂໍໃຫ້ອ້າຍຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດົມປາດຖະໜາ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍເບິດສຸຄູ່ສຸຄົນ ພີ່ນ້ອງເອີຍ. ແລ້ວກະເຮັດວຽກງານປະການໃດກະຂໍໃຫ້ລາບໃຫ້ລື່ນ ໃຫ້ປະສົບຜົນສຳເລັດໃນໜ້າທີ່ການງານ ພີ່ນ້ອງເອີຍ. ພົບພໍ້ກັນໃໝ່ຄລິບໜ້າ ພີ່ນ້ອງ. ຄລິບນີ້ບ່າວໄຊກັບນ້ອງບຸດສະບາກະຊິຂໍຕົວລາໄປກ່ອນ ພົບກັນໃໝ່ຄລິບໜ້າເດີ ພີ່ນ້ອງ. ຄລິບນີ້ຂໍກ່າວຄຳວ່າ ສະບາຍ ສະບາຍດີເດີ ພີ່ນ້ອງ ບາຍບາຍ.